ຕະຫຼອດໄລຍະ 3 ປີທີ່ຜ່ານມາ, ນາງ ດາຊາ ໂພເມແຣນ ນັກອອກແບບແຟຊັນຊາວຣັດເຊຍ ໄດ້ແບ່ງເວລາຂອງລາວລະຫວ່າງນິວຢອກ ແລະ ວໍຊິງຕັນ. ກ່ອນໜ້ານັ້ນ, ລາວໃຊ້ເວລາກວ່າ 11 ປີໃນລອນດອນ ຫຼັງຈາກຍ້າຍອອກຈາກມົສກູໄປບ່ອນນັ້ນ. ຢ່າງໃດກໍຕາມ, ການໃຊ້ຊີວິດໃນສະຫະລັດເປັນແຮງບັນດານໃຈໃຫ້ລາວສ້າງຄໍເລັກຊັນໃໝ່ທີ່ອຸທິດໃຫ້ກັບຜູ້ອົບພະຍົບ ແລະ ຜູ້ຍິງທັງຫຼາຍ. ດາຊາ ໂພເມແຣນ ນັກອອກແບບແຟຊັນຊາວຣັດເຊຍກ່າວວ່າ, ຂ້ອຍຮູ້ໂຕວ່າຕົນເອງຖືກອ້ອມຮອບໄປດ້ວຍຜູ້ຍິງອົບພະຍົບ, ບໍ່ວ່າຈະເປັນພໍ່ແມ່ຂອງເພື່ອນລູກໆຂອງຂ້ອຍ, ເພື່ອນຮ່ວມງານຂອງຂ້ອຍ, ພວກເຂົາລ້ວນມີເລື່ອງໃນຊີວິດທີ່ໜ້າອັດສະຈັນ. ຂ້ອຍຈຶ່ງຕັດສິນໃຈສະສົມເລື່ອງຕ່າງໆຂອງພວກເຂົາ ແລະ ນຳມາອອກແບບເປັນກະໂປງ. ຄໍເລັກຊັນກະໂປງລ່າສຸດຂອງນາງ ໂພເມແຣນ ກໍຄື The Threads of Migration ຫຼື ສາຍໃຍແຫ່ງການອົບພະຍົບ ທີ່ອຸທິດໃຫ້ກັບພວກຜູ້ຍິງອົບພະຍົບບາງສ່ວນທີ່ລາວໄດ້ພົບໃນຊ່ວງການດຳລົງຊີວິດຂອງລາວຢູ່ສະຫະລັດ. ໜຶ່ງໃນນັ້ນມີນັກຂ່າວຊາວເອທິໂອເປຍຄົນໜຶ່ງທີ່ຖືກຈັບໃນຂະນະທີ່ລາຍງານການເລືອກຕັ້ງທີ່ບ້ານເກີດ, ຜູ້ຍິງຊາວຢິວຈາກສະຫະພາບໂຊວຽດທີ່ຫຼົບໜີການຕໍ່ຕ້ານຊາວຢິວ, ຜູ້ຍິງໂບລີເວຍທີ່ເຕີບໃຫຍ່ມາກັບຄວາມຮຸນແຮງໃນຄອບຄົວ. ໜຶ່ງໃນກະໂປງຫຼາຍໂຕທີ່ໄດ້ຮັບແຮງບັນດານໃຈຈາກນາງ ເວຣາ ລີຢານໂກ ຜູ້ອົບພະຍົບຈາກອີຢິບທີ່ຍ້າຍມາຢູ່ສະຫະລັດໃນຊ່ວງທ້າຍປີ 1990 ແລະ ປັດຈຸບັນໃຫ້ການສະໜັບສະໜູນເພື່ອນຮ່ວມຊາດຢູເຄຣນທີ່ບ້ານເກີດຂອງລາວ ໃນຂະນະທີ່ພວກເຂົາຕໍ່ສູ້ປົກປັກຮັກສາພື້ນທີ່ຈາກກອງກຳລັງຂອງຣັດເຊຍ. ທ່ານນາງ ເວຣາ ລີຢານໂກ ຜູ້ອົບພະຍົບຊາວຢູເຄຣນ ກ່າວໃນພາສາຣັດເຊຍວ່າ, ນາງ ດາຊາ ໄດ້ພົບວ່າ ຂ້ອຍມີມູນນິທິຊື່ວ່າ Help Citizen of Ukraine ໂດຍຜ່ານມູນນິທິນີ້ ຂ້ອຍຊ່ວຍເຫຼືອຊາວຢູເຄຣນ ໂດຍສ່ວນຫຼາຍຊ່ວຍເຫຼືອດ້ານຢາ. ຂ້ອຍເຮັດວຽກກ່ຽວກັບໂຮງໝໍຫຼາຍແຫ່ງຢູ່ທີ່ນີ້ ແລະ ພວກເຂົາໃຫ້ຢາແກ່ຂ້ອຍເພື່ອບໍລິຈາກໃຫ້ກັບຢູເຄຣນ. ນາງ ສຸກຣາ ຮຸໄຊນີ ສິລະປິນຊາວອັຟການິສະຖານທີ່ອາໄສຢູ່ໃນລັດເວີຈີເນຍ ຍັງໄດ້ເລົ່າເລື່ອງຂອງລາວໃຫ້ກັບນາງ ໂພເມແຣນ ຟັງ. ໃນນະຄອນຫຼວງຄາບູນ, ນາງ ຮຸໄຊນີ ໄດ້ສະໜັບສະໜູນສິດທິສະຕີ ແລະ ການເຂົ້າເຖິງການສຶກສາ. ນັບແຕ່ປີ 2016 ລາວເລີ່ມໄດ້ຮັບການຄຸກຄາມ ແລະ ໄດ້ຕັດສິນໃຈອອກຈາກອັຟການິສະຖານໄປຍັງສະຫະລັດ. ນາງ ສຸກຣາ ຮຸໄຊນີ ສິລະປິນຊາວອັຟການິສະຖານ ກ່າວວ່າ, ກຸ່ມຕາລີບານບໍ່ພໍໃຈກັບກິດຈະກຳຂອງຂ້ອຍ, ກິດຈະກຳທາງສິລະປະຂອງຂ້ອຍ ແລະ ການເວົ້າເຖິງຜູ້ຍິງ ແລະ ສິດທິສະຕີ. ພວກເຂົາຕ້ອງການລັກພາໂຕຂ້ອຍ, ຂ້າຂ້ອຍ ແລະ ນັ້ນເປັນຕົວຢ່າງທີ່ດີສຳລັບຄົນອື່ນໆ, ຜູ້ຍິງຄົນອື່ນໆ. ນາງ ໂພເມແຣນ ພວມດຳເນີນການເພີ່ມເລື່ອງຕ່າງໆ ແລະ ການອອກແບບໃຫ້ກັບຄໍເລັກຊັນຂອງລາວ, ຂະນະທີ່ລາວພວມກຽມໂຕສຳລັບການສະແດງແຟຊັນໂຊໃນລະດູໃບໄມ້ປົ່ງໃນນະຄອນນິວຢອກ. ນາງ ດາຊາ ໂພເມແຣນ ນັກອອກແບບ ກ່າວໃນພາສາຣັດເຊຍວ່າ, ຈະມີຜູ້ຍິງຈາກເຮຕິເວົ້າກ່ຽວກັບສິ່ງທີ່ເກີດຂຶ້ນຢູ່ແຫ່ງນັ້ນ. ມັນໜ້າເຫຼືອເຊື່ອຫຼາຍທີ່ໄດ້ຮູ້ເລື່ອງຕ່າງໆຂອງຜູ້ຄົນ, ໂດຍຈະມີຜູ້ຍິງໂຊມາເລຍມາເລົ່າເລື່ອງຂອງພວກເຂົາດ້ວຍເຊັ່ນກັນ. ນາງ ໂພເມແຣນ ເຮັດຫຼາຍກວ່າການແບ່ງປັນເລື່ອງລາວຕ່າງໆຂອງພວກຜູ້ຍິງອົບພະຍົບ. ສ່ວນໜຶ່ງຂອງລາຍໄດ້ຈາກການຂາຍເຄື່ອງທາງອອນລາຍຂອງການອອກແບບຂອງລາວ ຈະຖືກນຳໄປບໍລິຈາກໃຫ້ກັບມູນນິທິຕ່າງໆທີ່ໃຫ້ການສະໜັບສະໜູນພວກຜູ້ອົບພະຍົບຜູ້ຍິງ. ສອນຫ່ວງ VOA.